ອ້າວ ທຸກຄົນເນາະ ເປີດພາບມາໃນມື້ນີ້ກໍມາເຈີກັບສາວໂສດໜ້າໃໝ່ເນາະ ສຳລັບຊ່ອງຂອງບ່າວສີລາ ທຸກຄົນເນາະ. ໂດຍ ເອົາ ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ. ປ້າ ມາມື້ນີ້ຄືວ່າຜູ້ຈົບຜູ້ງາມ ຄືວ່າເປັນຕາແພງແທ້ທຸກຄົນມື້ນີ້ເນາະ. ໂດຍ ຊິຂໍອະນຸຍາດຖາມຊື່ ຊື່ວ່າຈັ່ງໃດເນາະ? ນ້ອງນິ. ນ້ອງນິອາຍຸຈັກປີແລ້ວ? ອາຍຸ 17 ປີ. ໂອ້ ຜູ້ສາວຂຶ້ນໃໝ່ເດ້ທຸກຄົນນີ້ເນາະ. ອາຍຸ 17 ປີ ກຳລັງເປັນຕາແພງເນາະ. ໂດຍ ນ້ອງນິເນາະ ອາຍຸ 17 ປີນີ້ ທີ່ຜ່ານມານີ້ຈັ່ງໃດ ເຄີຍໂອ້ລົມຜູ້ບ່າວທາງໃດຢູ່ບໍ່ນີ້? ຜູ້ບ່າວຝັ່ງໄທ. ປັດຈຸບັນນີ້ເດ? ປັດຈຸບັນນີ້ກະຜູ້ບ່າວຝັ່ງໄທ. ມີບ່າວຝັ່ງໄທບໍ່? ຜູ້ບ່າວຝັ່ງໄທອາຍຸຈັກປີແຫຼະ? 55 ເລີຍ. ປາດໂທ້ 55 ເລີຍບໍ່? ຄືນ້ອງນີ້ອາຍຸ 17 ປີເນາະ ແຕ່ວ່າລົມຜູ້ບ່າວອາຍຸ 55 ໄດ້ເຫັນໜ້າເຫັນຕາເພິ່ນແລ້ວບໍ່? ໂດຍ ໄດ້ເຫັນແລ້ວ. ໂອເຄບໍ່? ສາມາດແບບຈັ່ງໃດ ເອົາຕົງໆ ຄືສາມາດເອົາມາເປັນຜົວເປັນເມຍໄດ້ແມ່ນບໍ່ນີ້? ໂອ້ ຄຸຍກັນໄດ້ຈັກມື້ແລ້ວນີ້? ເຂົ້າເດືອນແລ້ວ. ປາ ຊິເຂົ້າເດືອນແລ້ວທຸກຄົນເນາະ. ໂດຍ ຄືນ້ອງເພິ່ນນີ້ກໍບໍ່ທຳມະດາ. ເປັນໃດ ຄືນ້ອງຄືວ່າລົມຜູ້ບ່າວອາຍຸຫຼາຍແທ້ ມັກບໍ່ ໃຈມັກບໍ່? ເພິ່ນໃສ່ໃຈຫັ້ນນະ ດູແລ. ມັກແບບນີ້ເນາະ. ແຕ່ວ່າຕັ້ງແຕ່ຄຸຍກັນມາ ເພິ່ນກະໄດ້ໃສ່ໃຈ ຫຼືວ່າໄດ້ດູແລເຮົາຢູ່ບໍ່? ໂອ້ ໂດຍ ເອີ້ນວ່າຈັ່ງໃດ ສົມໃຈເຮົາມັກເນາະ. ດີໃຈນຳທຸກຄົນເນາະ ໄດ້ເຈີແລ້ວທຸກຄົນເອີຍ. ກະຈັ່ງໃດ ເພິ່ນກະຊິມາຢ້ຽມມາຢາມຢູ່ບໍ່ຊັ້ນນະ? ບໍ່ໄດ້ເວົ້າເລີຍ. ຍັງບໍ່ໄດ້ເວົ້າບໍ່? ເປັນຈັ່ງໃດ ເພິ່ນຢູ່ແຖວໃດ ເຂດໃດເພິ່ນຢູ່ນະ? ຮູ້ຢູ່ບໍ່? ບໍ່ແນ່ໃຈ ເພິ່ນຍັງບໍ່ໄດ້ບອກ. ເພິ່ນຍັງບໍ່ໄດ້ບອກບໍ່? ໂອ້ ຕິດຕໍ່ທາງອັນຢູທູບບໍ່ ຕິດຕໍ່ໃຫ້? ໂດຍ ວ່າແຕ່ນ້ອງນີ້ເຄີຍລົງໄທບໍ່ຊະ? ຍັງບໍ່ເຄີຍເລີຍບໍ່? ໂອ້ ຖ້າເພິ່ນແບບໃຫ້ໄປຫາເພິ່ນຢູ່ພຸ້ນ ໄປຢູ່ບໍ່ນີ້? ໂດຍ ກະຊິໄປ. ໂອ້ ຊິໄປອີກ. ໂອ້ ບໍ່ທຳມະດາທຸກຄົນເນາະ. ເປັນຈັ່ງໃດນ້ອງ ຄືວ່າໝັ້ນໃຈ ແລ້ວກະເຊື່ອໃຈອ້າຍເພິ່ນ ເປັນຈັ່ງໃດ? ແບບວ່າ ຈັກຄຸຍກັນມາດົນ ຮູ້ສຶກແບບວ່າ ຮູ້ສຶກວ່າດີຫັ້ນນະ. ໂອ້ ເອີ້ນວ່າຄວາມໝັ້ນໃຈເຮົາເກີດຈາກການໂອ້ລົມກັນເນາະ ເລີ່ມຈາກການຄຸຍກັນແມ່ນບໍ່? ໄດ້ເຮັດໃຫ້ນ້ອງນີ້ມີຄວາມຮູ້ສຶກວ່າ ອ້າຍຜູ້ນີ້ນີ້ຄືຊິໂອເຄເນາະ ເພິ່ນຄືຊິມັກເຮົາແທ້ ຫຼືວ່າຈິງຈັງກັບເຮົາເນາະ. ແຕ່ອ້າຍເພິ່ນເຄີຍມີລູກມີເມຍມາກ່ອນບໍ່? ນ້ອງກໍບໍ່ໄດ້ວ່າບໍ່ໄດ້ຕິ. ໂດຍ ໄດ້ເຫັນໜ້າເຫັນຕາກັນແລ້ວແມ່ນບໍ່? ໂອ້ ທຸກຄົນເນາະ ມາມື້ນີ້ກະຈັ່ງໃດ ຄືນ້ອງນີ້ຕັ້ງແຕ່ລົມກັບເພິ່ນຄົນດຽວບໍ່ ຕັ້ງແຕ່ເປີດໃຈມານີ້? ແລ້ວເພິ່ນກໍບໍ່ໄດ້ບອກວ່າ ປິດໃຈໃຫ້ອ້າຍຫຍັງຈັ່ງຊີ້ ເພິ່ນບໍ່ໄດ້ບອກບໍ່? ບໍ່ໄດ້ບອກ. ໂອ້ ກໍສະແດງວ່າເພິ່ນນີ້ກໍຍັງໃຫ້ໂອກາດນ້ອງຢູ່ເນາະ ໃຫ້ໂອກາດນ້ອງ ແລ້ວໃຫ້ເວລານ້ອງຢູ່ນີ້. ໂອ້ ແຕ່ວ່ານ້ອງນີ້ຄືຄິດວ່າຜູ້ນີ້ແຫຼະແມ່ນບໍ່? ຜູ້ນີ້ແຫຼະ ຊິຢຸດພຽງຄົນນີ້ແຫຼະແມ່ນບໍ່? ໂອ້ ໂດຍ ບໍ່ທຳມະດາເນາະ ມື້ເຮົານີ້ເປີດໃຈຫາຄູ່ເນາະ ຫຼືຫາແຟນເນາະ ຫຼືຫາຄົນຄຸຍ ມື້ເຮົາເຈີແລ້ວ ເຮົາກະຈະຢຸດແຄ່ຄົນດຽວເທົ່ານັ້ນເນາະ. ກໍຫວັງວ່າຜູ້ຊາຍຄົນນັ້ນເນາະ ຈະມີຄວາມຊື່ສັດ ແລະ ຈິງໃຈໃຫ້ກັບນ້ອງ ແລະ ນ້ອງກໍຊິມີຄວາມຊື່ສັດ ແລະ ຈິງໃຈຕໍ່ອ້າຍເພິ່ນຄືກັນເນາະ. ໂດຍ ເປັນຈັ່ງໃດມື້ນີ້ມາຢູ່ໄຮ່ຢູ່ນາດຳນາບໍ່? ມາດຳນາຊ່ວຍເອື້ອຍ. ນາຊ່ວຍເອື້ອຍ ນາເຈົ້າຂອງດຳແຫຼະ. ເຈົ້າຂອງດຳ. ກ້າຍາວເລີຍ. ອ້າຍເພິ່ນກໍບໍ່ຢາກມາດຳນາຊ່ອຍແດ່ບໍ່ຊະ? ອ້າຍເພິ່ນເຮັດນາເປັນຢູ່ບໍ່? ບໍ່. ເຮັດບໍ່ເປັນເນາະ. ໂອ້ ໃຫ້ເພິ່ນຫາເງິນຈ້າງໃຫ້ເນາະ ເຮັດນາບໍ່ເປັນກະ ມັນກະມີຂໍ້ດີແລະຂໍ້ເສຍຄືກັນຫັ້ນແຫຼະ. ວ່າແຕ່ທາງນ້ອງນີ້ເດ້ເນາະ ເປັນລູກສາວຄົນທີເທົ່າໃດຢູ່ເຮືອນນີ້ນະ? ກໍບໍ່ຮູ້ຄືກັນ. ນ້ອງນີ້ນີ້ໃດ? ພໍ່ແມ່ແຍກທາງກັນແລ້ວກໍບໍ່ຮູ້ເລີຍ. ໂອ້ ເອົາ ນ້ອງຢູ່ກັບໃຜຕັ້ງແຕ່ນ້ອຍຈົນໃຫຍ່ມານີ້? ຢູ່ກັບປ້າກັບລຸງ. ປ້າລຸງເປັນຄົນລ້ຽງ. ເອົາງ່າຍຄືປ້າກັບລຸງນີ້ສ່ຳພໍ່ແມ່ເຮົາແລ້ວເນາະ. ໂອ້ ແຕ່ກໍບໍ່ຮູ້ອີກວ່າຕົວເອງນີ້ເປັນລູກສາວຄົນທີໜຶ່ງ ທີສອງ ທີສາມ ຫຼືລູກສາວຫຼ້າ ບໍ່ຮູ້ແມ່ນບໍ່? ປ້າກໍບໍ່ໄດ້ເລົ່າໃຫ້ຟັງບໍ່? ໂດຍ ບໍ່ເປັນຫຍັງທຸກຄົນເນາະ ແຕ່ວ່າພໍ່ກັບແມ່ເພິ່ນກໍບໍ່ໄດ້ຕິດຕໍ່ມາເລີຍແມ່ນບໍ່? ຕິດຕໍ່ມາເລີຍ. ປັດຈຸບັນນີ້ຢູ່ກັບປ້າເນາະ. ປ້າກັບລຸງນີ້ອາຍຸຫຼາຍປານໃດແລ້ວນີ້? ປ້າອາຍຸປະມານ 50 ລຸງປະມານ 60. ໂອ້ ຖືວ່າເພິ່ນກໍອາຍຸຫຼາຍພໍສົມຄວນເລີຍເນາະ ປ້າກໍເບິ່ງເນາະ. ແຕ່ຢູ່ໃນເຮືອນທັງເບິດມີຈັກຄົນທັງເບິດເລີຍນະ? ຫົກຄົນ ຫົກຄົນເນາະ. ອາດຈະມີລູກຂອງປ້ານຳແມ່ນບໍ່? ໂດຍ ແຕ່ວ່ານ້ອງນີ້ອາຍຸ 17 ປີນີ້ຮຽນຮອດໃສນ້ອງລະ? ມ.4 ລະອອກບໍ່? ເປັນຈັ່ງໃດຄືວ່າອອກ ຄືບໍ່ຕໍ່ອີກນ້ອງລະ? ຄືວ່າໄດ້ ເປັນແນວໃດ? ຄຳກໍບໍ່ຄ່ອຍມີ. ໂອ້ ມີບັນຫາເລື່ອງດ້ານການເງິນ ກໍເລີຍຈົບ ມ.4 ແລ້ວກໍອອກມາແມ່ນບໍ່? ແມ່ນຢູ່ ກະສ່ວນຫຼາຍກະຈະມີບັນຫາເລື່ອງການເງິນນີ້ແຫຼະເນາະ ການຮ່ຳຮຽນນີ້ກະ. ອອກມາຈົບຮຽນນີ້ຈັກປີແລ້ວນ້ອງລະ ຈົບນີ້? ປະມານ 3-4 ປີແລ້ວ. ໂອ້ ຄັນຕໍ່ອີກກໍຊິຈົບໄດ້ ມ.7 ນີ້ເນາະ. ອອກມາແລ້ວໄດ້ໄປເຮັດວຽກເຮັດງານທາງໃດຢູ່ບໍ່ນີ້? ສະຫວັນ ເຝີ. ຮ້ານຂາຍເຝີ. ປັດຈຸບັນນີ້ເດ? ປັດຈຸບັນນີ້ຢູ່ບ້ານ. ຢູ່ບ້ານ ຍັງບໍ່ໄດ້ໄປເຮັດງານທາງໃດບໍ່? ໄປ. ກະວ່າຊິໄປເຮັດງານຕໍ່ອີກບໍ່ນີ້? ດຽວດຳນາກໍຊິໄປ. ແລ້ວດຳນາໄດ້ວາງແຜນຊິໄປຫາເງິນອີກ. ຊິໄປຫາຢູ່ໃສ? ຢູ່ໄທບໍ່ ຫຼືຢູ່ນຳລາວເຮົານີ້? ບໍ່ຮູ້ ເງິນກໍຍັງບໍ່ມີ ບັດ. ໂອ້ ບັດກໍຍັງບໍ່ທັນມີແມ່ນບໍ່? ຄັນຊິລົງໄທກະ. ໂດຍ ໂອ້ ໂດຍໆ ຄັນບໍ່ມີບັດກໍມີແຕ່ວ່າຫາຢູ່ນຳລາວໃຫ້ລາວໄປກ່ອນເນາະ ຄັນສາໄດ້ເງິນບັດເນາະ. ບໍ່ແນ່ເດ້ ບາງທີແບບອ້າຍລາວດູແລເນາະ ຮັບລ້ຽງດູແລ ອາດຈະບໍ່ໄດ້ໄປໃສກໍໄດ້. ມັກຢູ່ບໍ່ຜູ້ຊາຍທີ່ດູແລນີ້? ມັກສຸດເລີຍແມ່ນບໍ່? ກໍບໍ່ແນ່ເນາະ ບາງທີນ້ອງມີຄວາມຊື່ສັດຕໍ່ອ້າຍເພິ່ນເນາະ ແລ້ວກໍມີຄວາມຈິງໃຈຕໍ່ອ້າຍເພິ່ນ ອ້າຍເພິ່ນອາດຈະດູແລຕະຫຼອດໄປກໍໄດ້ຕົວນີ້ເນາະ. ຈັ່ງໃດກໍຄືວ່າແຫຼະ ກໍນີ້ຄືແບບໄດ້ຄົບຫາກັນແລ້ວແມ່ນບໍ່? ຂຶ້ນສະຖານະວ່າຄົບຫາກັນແລ້ວເນາະ. ຈັ່ງໃດກໍຂໍໃຫ້ສົມຮັກສົມຫວັງຫັ້ນແຫຼະທັງສອງຄົນ. ຄືມາໃນມື້ນີ້ດຳນາກໍຝົນຕົກແມ່ນບໍ່ນີ້? ຝົນຕົກກະດຳບໍ່? ບໍ່ໜາວບໍ່? ອ້າຍເພິ່ນກໍຮູ້ຢູ່ບໍ່ວ່າດຳນາໂຕເອື້ອຍແມ່ນ? ຄຸຍກັນມື້ໜຶ່ງຈັກເທື່ອກັບອ້າຍເພິ່ນ ຈັ່ງວ່າໄດ້ເປັນແຟນກັນໄວ? ມີເວລາກໍລົມຄຸຍໄປ ຖ້ານ້ອງບໍ່ວ່າງກໍມີແຕ່ບອກໄປວ່ານ້ອງບໍ່ວ່າງ ກໍບໍ່ເຂົ້າໃຈ. ງ່າຍໆ ສະບາຍໆ. ໂອ້ ສົມພໍນ້ອງຈັ່ງວ່າມັກອ້າຍຜູ້ນີ້ເນາະ ຄືແບບນ້ອງບໍ່ວ່າງເດີ ອ້າຍເພິ່ນກໍໃຫ້ເວລານ້ອງແມ່ນບໍ່? ເພິ່ນບໍ່ໄດ້ຈູ້ຈີ້ຈູ້ຈິກແມ່ນບໍ່? ເພິ່ນກິນເຫຼົ້າກິນເບຍສູບຢາບໍ່? ໂອ້ ເປັນຄົນຮັກສາສຸຂະພາບນີ້ ນ້ອງໄດ້ກິນບໍ່ເຫຼົ້າເບຍ? ຢ້ານວ່ານ້ອງກິນ ແຕ່ນ້ອງກໍບໍ່ໄດ້ກິນແມ່ນບໍ່? ໂດຍໆ ອັນດັບແລກນີ້ ໃຜຈີບໃຜ ນ້ອງກັບອ້າຍເພິ່ນນີ້? ອ້າຍເພິ່ນທັກມາແມ່ນບໍ່? ໂອ້ ຫຼາຍຄົນບໍ່ທີ່ທັກມາຫານ້ອງ ຕັ້ງແຕ່ນ້ອງເປີດໃຈມານະ? ຫຼາຍຄົນແມ່ນບໍ່? ປັດຈຸບັນນີ້ເຫຼືອແຄ່ຄົນດຽວ. ໂອ້ ແຕ່ວ່າຍັງບໍ່ພ້ອມເປີດໂຕແມ່ນບໍ່ນີ້? ຖ້າອ້າຍເພິ່ນບອກວ່າ ເປີດໂຕກັບອ້າຍໄດ້ບໍ່ ຈັ່ງຊີ້ໄດ້ຊະ ນ້ອງຊິເປີດບໍ່? ພ້ອມເປີດເນາະ ພ້ອມເປີດເຜີຍເນາະ. ໂອ້ ໂດຍ ກໍຄືວ່າແຫຼະ ຫາກໍຮູ້ຈັກກັນປະມານເດືອນເນາະ ກໍໃຫ້ເວລາກັນອີກຈັກໜ້ອຍທັງສອງຝ່າຍຫັ້ນແຫຼະ. ແຕ່ອ້າຍເພິ່ນນີ້ຈັ່ງໃດ ເພິ່ນເຮັດວຽກເຮັດງານຫຍັງຮູ້ຢູ່ບໍ່? ແບບອ້າຍເພິ່ນເຮັດວຽກເຮັດງານຫຍັງຮູ້ຢູ່ບໍ່? ເພິ່ນເຮັດງານຫຍັງອ້າຍເພິ່ນ? ໜ້າຄອມພິວ. ຫຶ? ຢູ່ໜ້າຫຍັງເກາະ? ໜ້າຄອມ. ໂອ້ ໜ້າຄອມ ຈະຮູ້ໄປງານຫຍັງກັນເນາະ? ໂອ້ ໄດ້ຢູ່ໃນໜ້າຄອມ ໜ້າຄອມພິວເຕີເນາະ. ໂອ້ ກະຊິບໍ່ຖາມຫຍັງຫຼາຍດອກ ອັນນີ້ເປັນເລື່ອງສ່ວນຕົວຂອງລະຫວ່າງນ້ອງກັບອ້າຍເພິ່ນເນາະ. ໂດຍໆ ກະຕາມນັ້ນແຫຼະທຸກຄົນເນາະ ຄືນ້ອງເປີດໃຈມານີ້ຈັກເທື່ອນ້ອງລະ ດົນແລ້ວບໍ່? ເຂົ້າເດືອນແລ້ວ. ໂອ້ ສະແດງວ່າເປີດໃຈປຸບກໍໄດ້ຄຸຍກັບອ້າຍເພິ່ນເລີຍບໍ່ນີ້? ໂອ້ ໂດຍໆ ກໍຄຸຍກັນມາເລື້ອຍໆ ກໍຈົນມີຄວາມສຳພັນຕໍ່ກັນເນາະ ຄວາມສຳພັນ ຮູ້ສຶກວ່າຮັກແພງເນາະ ແບບຕ່າງຄົນຕ່າງຕົງສະເປັກກັນບັດນີ້ນະ. ແຕ່ຖ້າຫາກວ່າເພື່ອອະນາຄົດຂ້າງໜ້າເນາະຫຼາເນາະ ແຕ່ວ່ານ້ອງນີ້ຕົກລົງປົງໃຈກັນ ແບບເພິ່ນຢາກໄດ້ນ້ອງໄປຢູ່ນຳເພິ່ນຢູ່ຝັ່ງໄທນີ້ ໄປໄດ້ບໍ່ນີ້? ໂອ້ ໄປຢູ່ນຳໄດ້ອີກ. ກໍດີຕົວະນ້ອງຫຼາແບບນີ້ເນາະ. ຄືນ້ອງນີ້ບໍ່ໄດ້ມີບັນຫາເລື່ອງກັນນີ້ເນາະ. ຄຸຍກັນມານີ້ ເພິ່ນໄດ້ຖາມເລື່ອງຄ່າສິນສອດຄ່າດອງນ້ອງແລ້ວບໍ່? ເພິ່ນຖາມແລ້ວ. ຫຼາຍປານໃດນ້ອງຮ້ອງໃຫ້ເພິ່ນ? ດອງ 80 ລ້ານ. ຄ່າດອງ 80 ລ້ານ. ດອງ 3 ບາດ. ຄຳ 3 ບາດບໍ່? ງົວສອງໂຕ ອ້າຍລາວໂອເຄແມ່ນບໍ່? ໂອ້ ກໍຖືວ່າອ້າຍເພິ່ນກໍບໍ່ທຳມະດາເດ້ ພີ່ນ້ອງເບິ່ງນີ້. ກໍຄືຄຳວ່ານ້ອງນີ້ເອົາແທ້ແມ່ນບໍ່? ຄັນເພິ່ນມາຂໍນີ້ ໝັ້ນໃຈຕົວເອງ 100% ເນາະ. ເອົາ ພ້ອມມາຂໍແລ້ວກໍພ້ອມໄປຢູ່ນຳເນາະ. ໂອ້ ໂດຍໆ ນະ ກໍຖືວ່າຮັກຄັ້ງນີ້ເນາະ ເບິ່ງຊົງແລ້ວອາດຈະສົມຫວັງໄດ້ທຸກຄົນນະ. ເບິ່ງນີ້ ອ້າຍເພິ່ນກໍຊິຈິງຈັງອີ່ຫຼີ ອ້າຍເພິ່ນນີ້ເນາະ. ຮູ້ຄ່າດອງແລ້ວ ຫຍັງກໍຮູ້ໝົດແລ້ວເນາະ. ອ້າຍມັນໂອເຄບໍ່? ອ້າຍເພິ່ນໄດ້ບອກບໍ່ວ່າມື້ໃດ ເດືອນໃດ ປີໃດນີ້ຊິມາຂໍມາແຕ່ງວ່າຊັ້ນໄປ? ຍັງບໍ່ທັນເວົ້າແມ່ນບໍ່? ກະສະໄຕແບບວ່າຍັງເບິ່ງໃຈກັນຢູ່ເນາະ. ເອົ້າ ທຸກຄົນ ເວົ້າຫຼາຍແຮງຄົນຕົກ ຂຶ້ນແຮງຂຶ້ນເດ້ນີ້ເນາະ. ມັນກະຊິມີສຽງລົບກວນ ກະຊິພໍສ່ຳນີ້ແຫຼະນ້ອງຫຼ້າຊະເນາະ. ເພາະວ່າຝົນຕົກແຮງລົມໄປກະດຽວ FC ເພິ່ນຈະຟັງບໍ່ເຂົ້າໃຈຫັ້ນນະ. ກະມີແຕ່ວ່າປິດທ້າຍນີ້ກະຂໍໃຫ້ນ້ອງກັບອ້າຍເພິ່ນນີ້ສົມຮັກສົມຫວັງເນາະ. ເປັນຮັກແບບຮັກນິລັນດອນຫັ້ນນະ ຄືເຂົາເຈົ້າເວົ້າຫັ້ນນະ. ເອົາປະມານນີ້ແຫຼະທຸກຄົນ. ຈັ່ງໃດກໍຂໍໃຫ້ໂຊກດີສົມຫວັງເນາະທຸກຄົນເນາະ. ກະຊິໄດ້ປິດຄລິບແລ້ວ ຝົນຕົກແຮງແລ້ວນ້ອງຫຼ້າເນາະ. ສະບາຍດີນ້ອງຫຼ້າ.